ສະບາຍດີທ່ານຜູ້ຊົມ ແລະ ພໍ່ແມ່ຜູ້ປົກຄອງ, ພົບກັບຂ້າພະເຈົ້າ ຄູດາວ ເຈົ້າຂອງເພຈຄູດາວ Educate. ມື້ນີ້ຊິນຳສະເໜີຫົວຂໍ້ສອນລູກແນວໃດໃຫ້ເກັ່ງ ແລະ ດີ ໂດຍເລີ່ມຕົ້ນທີ່ສາມຫຼັກການພື້ນຖານ. ຜູ້ປົກຄອງ, ຂ້າພະເຈົ້າເຊື່ອວ່າໃຜໆກໍຢາກໃຫ້ລູກເປັນຄົນເກັ່ງ ແລະ ຄົນດີ. ເພາະສະນັ້ນ ການທີ່ຈະຊ່ວຍກັນພັດທະນາລູກ, ໃຫ້ຄວາມຮູ້ລູກ ເພື່ອຫວັງໃຫ້ເຂົາເຈົ້າຕ້ອງການເປັນຄົນເກັ່ງ ແລະ ຄົນດີໃນອະນາຄົດນັ້ນ, ເຮົາກໍຕ້ອງມີຂໍ້ມູນ ແລະ ມີຄວາມຮູ້ພື້ນຖານຈຳນວນໜຶ່ງ. ໂດຍສະເພາະມື້ນີ້ຄູດາວຊິແນະນຳສາມຫຼັກການທີ່ສຳຄັນ ທີ່ເປັນພື້ນຖານໃນການພັດທະນາລູກໃຫ້ເກັ່ງ ແລະ ດີ. ຫຼັກການອັນທີໜຶ່ງ, ຜູ້ປົກຄອງຕ້ອງກ້າໃຫ້ໂອກາດ. ໃຫ້ໂອກາດເຂົາເຈົ້າໄດ້ຮຽນຮູ້ສິ່ງຕ່າງໆ. ການທີ່ວ່າພຽງແຕ່ສົ່ງເຂົາເຈົ້າໄປໂຮງຮຽນ ແລ້ວກະໄປຫຼິ້ນໄປທ່ຽວຊື່ໆຫັ້ນ ຍັງບໍ່ແມ່ນການໃຫ້ໂອກາດທີ່ແທ້ຈິງ. ການໃຫ້ໂອກາດຄື ນອກຈາກສົ່ງເສີມການສຶກສາໃຫ້ເຂົາເຈົ້າໄປຮຽນໃນໂຮງຮຽນປົກກະຕິແລ້ວ, ຍັງໃຫ້ໂອກາດໃນການຮຽນຮູ້ສິ່ງອື່ນ, ບໍ່ວ່າຈະເປັນການກິລາ, ດົນຕີ, ໄປຫຼິ້ນໃນສິ່ງທີ່ເຂົາເຈົ້າຢາກຫຼິ້ນ. ແມ້ແຕ່ໃນຍຸກປັດຈຸບັນນີ້, ຍຸກແຫ່ງຂໍ້ມູນຂ່າວສານທາງໂລກອອນລາຍ, ຍຸກອິນເຕີເນັດ, ກໍຄວນໃຫ້ໂອກາດເຂົາເຈົ້າໄດ້ຫຼິ້ນເຄື່ອງມືໂຊຊຽວມີເດຍ. ຄວາມຈິງແລ້ວໂທລະສັບກໍບໍ່ແມ່ນການທີ່ວ່າຫ້າມເກີນໄປ, ຄວນໃຫ້ເຂົາເຈົ້າໄດ້ຮຽນຮູ້ສຶກສາເນາະ. ປະເດັນທີສອງທີ່ສຳຄັນກໍຄືການເຂົ້າໃຈ, ເຂົ້າໃຈວ່າເດັກແຕ່ລະຄົນບໍ່ຄືກັນ, ວິວັດທະນາການໃນການເຕີບໂຕຂອງເຂົາເຈົ້າບໍ່ຄືກັນ. ຍົກຕົວຢ່າງເຊັ່ນ ເດັກແລກເກີດຮອດ 3 ປີ, ເຂົາເຈົ້າກໍມີອຸປະນິໄສ, ຄວາມຄິດ, ຄວາມສາມາດ ແລ້ວກະ IQ EQ ອີກແບບໜຶ່ງ ຢູ່ໃນລະດັບໜຶ່ງ. ເດັກ 3 ປີຫາ 6 ປີ, ເຂົາເຈົ້າກໍເປັນອີກແບບໜຶ່ງ, 6 ປີຫາ 8 ປີກໍອີກແບບໜຶ່ງ, 8 ປີຫາ 12 ປີ ເຂົາເຈົ້າກໍເປັນອີກແບບໜຶ່ງ. ເພາະສະນັ້ນມັນມີຄວາມແຕກຕ່າງ, ແມ້ແຕ່ການທີ່ເຂົາເຈົ້າຊິກ້າວເຂົ້າເປັນໄວລຸ້ນໃນ 12 ປີຫາ 15 ປີ, ເຂົາເຈົ້າກໍເປັນອີກແບບໜຶ່ງ. ວິວັດທະນາການ, ແນວຄວາມຄິດ, ຄວາມສາມາດໃນການຄິດວິເຄາະບັນຫາຂອງເຂົາເຈົ້າຈະມີຄວາມແຕກຕ່າງ. ເພາະສະນັ້ນຜູ້ປົກຄອງຕ້ອງເຂົ້າໃຈໃນວິວັດທະນາການຂອງຄົນຜູ້ໜຶ່ງ. ຖ້າເວລາເຮົາໃຫ້ໂອກາດ, ໃຫ້ໂອກາດໃນຮູບແບບເຮົາເຂົ້າໃຈ, ເຮົາຈຶ່ງຊິກ້າວເຂົ້າສູ່ການພັດທະນາເຂົາເຈົ້າໄດ້ຖືກຕ້ອງ ແລະ ຖືກວິທີ. ຕົວທີສາມ ເປັນສິ່ງທີ່ສຳຄັນທີ່ສຸດຜູ້ປົກຄອງ. ເດັກທຸກຄົນຕ້ອງການກຳລັງໃຈ. ນອກຈາກໃຫ້ໂອກາດເຂົ້າໃຈເຂົາແລ້ວ, ອາດຈະມີການເຮັດຜິດເຮັດຖືກ, ອາດຈະມີການທີ່ເຂົາເຈົ້າເຮັດໃນສິ່ງທີ່ຜູ້ປົກຄອງມັກ ຫຼື ບໍ່ມັກເນາະ. ທັງເບິດນັ້ນ ເຮົາຕ້ອງໃຫ້ກຳລັງໃຈເຂົາເຈົ້າ, ແນະແນວທາງເຂົາເຈົ້າ ແລະ ຍອມຮັບໃນສິ່ງທີ່ເຂົາເຈົ້າເປັນ, ຍອມຮັບໃນສິ່ງທີ່ເຂົາເຈົ້າມັກ, ສົ່ງເສີມເຂົາໃນສິ່ງທີ່ເຂົາເຈົ້າຖະໜັດ ແລະ ມັກ ຈະດີກວ່າການທີ່ເຮົາໄປຕັດສິນໃຈເລືອກທາງໃຫ້ລູກ. ແຕ່ຖ້າເລືອກຖືກກໍຖືວ່າດີໄປ, ແຕ່ຖ້າເລືອກຜິດ ຜູ້ປົກຄອງອາດຈະເສຍໃຈຕະຫຼອດຊີວິດເນາະ. ແຕ່ຖ້າເຮົາເປີດໂອກາດໃຫ້ເຂົາເຈົ້າໄດ້ຮຽນຮູ້, ໃຫ້ເຂົາເຈົ້າໄດ້ເລືອກໃນສິ່ງທີ່ເຂົາເຈົ້າມັກດ້ວຍຕົວຂອງເຂົາເອງ, ຂ້າພະເຈົ້າເຊື່ອໝັ້ນວ່າເຂົາຈະເປັນຄົນທີ່ຍອມຮັບໃນຕົວຕົນຂອງເຂົາ ແລະ ເຂົາເຈົ້າຈະເປັນຄົນຮັບຜິດຊອບໃນສິ່ງທີ່ເຂົາເຈົ້າເລືອກ, ເຖິງວ່າຈະຖືກຫຼືຜິດກໍຕາມ, ເຂົາຈະແກ້ໄຂດ້ວຍຕົວເອງ. ນັ້ນຄືແນວທາງທີ່ວ່າເຮົາຕ້ອງການພັດທະນາລູກຫຼານເຮົາໃຫ້ເປັນຄົນເກັ່ງ, ເປັນຄົນດີ, ສາມາດຄິດວິເຄາະບັນຫາເປັນ, ແກ້ບັນຫາໄດ້ໃນອະນາຄົດ ແລະ ຊ່ວຍເຫຼືອຕົນເອງໄດ້. ນັ້ນກໍຖືວ່າເປັນສິ່ງທີ່ວ່າພວກເຮົາທຸກຄົນມີຄວາມພາກພູມໃຈແລ້ວ ໃນການທີ່ວ່າສ້າງບຸກຄົນຜູ້ໜຶ່ງ, ສ້າງເດັກຜູ້ໜຶ່ງ ສາມາດເປັນຄົນດີໃນສັງຄົມ, ຊ່ວຍເຫຼືອຕົນເອງໄດ້, ແກ້ບັນຫາດ້ວຍຕົນເອງໄດ້. ແລະ ຫວັງວ່າຄລິບໆຕໍ່ໆໄປ ຂ້າພະເຈົ້າທີ່ຈະນຳສະເໜີຈະເປັນປະໂຫຍດຕໍ່ຜູ້ປົກຄອງ ແລະ ທ່ານຜູ້ຊົມທຸກໆທ່ານ. ພົບກັນໃໝ່ຄລິບຕໍ່ໄປ. ຂໍຂອບໃຈ.